ເຄ ສະບາຍດີທຸກຄົນ ເຮົາຈະມາຕໍ່ຈາກຄລິບທີ່ແລ້ວເນາະ ກໍຄືຕົວນີ້ຈະເປັນ EP 2 ເຊິ່ງມື້ນີ້ເຮົາຢູ່ໃນຕະຫຼາດຂອງວັນດຣອບຄືເກົ່າ ແລ້ວມື້ນີ້ຂ້ອຍຈະມາບອກຈຸດກັບໂຕໄລຍະສັ້ນເນາະ ເຊິ່ງວິທີສັງເກດຈຸດກັບໂຕໄລຍະສັ້ນ ເອົາຕອນທີ່ມັນເປັນເທຣນຂາຂຶ້ນເນາະ ພໍເປັນເທຣນຂາຂຶ້ນປຸບ ຊ່ວງທີ່ມັນເປັນເທຣນຂາຂຶ້ນ ຈຸດກັບໂຕໄລຍະສັ້ນກໍຄືຈະເປັນຕົວນີ້ເນາະ ສົມມຸດເສັ້ນ SM5 ມັນຕັດເສັ້ນ SM10 ແປວ່າໂຊນນີ້ເປັນໂຊນເທຣນຂາຂຶ້ນ ແຕ່ວ່າສົມມຸດເດີ ແທ່ງລໍຖ້າຕົວນີ້ ສົມມຸດເປັນແທ່ງປິດເນາະ ເປັນສີແດງຕົວນີ້ເນາະ ເປັນສີແດງ ປິດສີແດງໜຶ່ງແລ້ວ ກໍຄືແທ່ງທຽນຕົວນີ້ເນາະ ປິດແດງ ແລ້ວແທ່ງລໍຖ້າເປັນຂຽວ ໃຫ້ຕາມຂາຍໃນອໍເດີນີ້ ອໍເດີນີ້ ອໍເດີນີ້ ໃຫ້ຕາມຂາຍໃນອໍເດີນີ້ ໂອກາດຊະນະມີປະມານ 80 ຫາ 90 ເປີເຊັນເລີຍແຫຼະ ແຕ່ເຮົາຕ້ອງເບິ່ງເນາະ ແຕ່ເຮົາຕ້ອງເບິ່ງວ່າ ມັນມີແນວໂນ້ມຈະຂຶ້ນໄປຕໍ່ໄດ້ບໍ່ ຖ້າຫາກວ່າເສັ້ນ SM5 ຕົວນີ້ກັບເສັ້ນ SM10 ຕົວນີ້ຢູ່ໃກ້ກັນ ໂອກາດທີ່ມັນຈະຂຶ້ນໄປຕໍ່ຄືມີຫຼາຍຢູ່ ແຕ່ຖ້າຫາກວ່າມັນຢູ່ຫ່າງກັນກໍຄື 100 ສ່ວນ 100 ເນາະ ມັນຕ້ອງລົງມາປິດແດງຕົວນີ້ ແລ້ວໃນສ່ວນທີ່ມັນເປັນເທຣນຂາລົງກໍຄືດຽວ ເທຣນຂາລົງກໍມັກຈະກັບໂຕເປັນເທຣນຂາຂຶ້ນກໍຄືດຽວເນາະ ຈຸດນີ້ເລີຍ ກຳລັງຕອນນີ້ເລີຍ ດຽວເອົາຫຼຽນອອກມາກ່ອນ ດຽວເອົາຫຼຽນອອກມາກ່ອນ ກໍຄືຂ້ອຍຈະເອົາອອກມາເທຣດຢູ່ທີ່ 800 ຫຼຽນເດີ 800 ຫຼຽນ ຊິທັນຢູ່ບໍ່ເນາະ 800 800 800 ກົດທັນຢູ່ບໍ່ ມາ ກົດທັງໝົດເດີ ມາຕາມຊື້ເດີ ຊື້ກ່ອນ ຊື້ກ່ອນ ທັນບໍ່ ໂອເຄ ທັນຢູ່ 800 ຫຼຽນເນາະ ເບິ່ງ 800 ຫຼຽນ ທີ່ຈິງຂ້ອຍກະເທຣດແລ້ວແຫຼະມື້ນີ້ນະ ຂ້ອຍກະເທຣດຢູ່ ແຕ່ກໍໄດ້ກຳໄລຢູ່ ແຕ່ວ່າຂ້ອຍພາດຈຸດນີ້ເນາະ ພາດຈຸດນີ້ ກໍເລີຍມາແກ້ໂຕ ຊຶ່ງສັງເກດເບິ່ງໂລດເນາະ ມັນຈະປິດແທ່ງ ມັນຈະປິດອໍເດີໜຶ່ງ ກໍຄືຕົວຂຽວຕົວນີ້ເນາະ ມັນຈະປິດເປັນອໍເດີແລກ ຂຽວຕົວນີ້ຈະປິດເປັນອໍເດີແລກ ປິດຂຽວອໍເດີແລກ ແລ້ວແທ່ງລໍຖ້າເປັນແດງ ໃຫ້ຕາມຊື້ໃນອໍເດີນີ້ໂລດ ຊຶ່ງມັນຈະເປັນໃນສ່ວນຂອງເທຣນຂາຂຶ້ນເປັນຂາລົງກໍຄືດຽວ ແລ້ວຂາລົງເປັນຂາຂຶ້ນກໍຄືດຽວ ມັນຈັງຫວະດຽວກັນ ຕ່າງຈາກສີມັນບໍ່ຕ່າງກັນ ງາມໆ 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 ງາມໆເນາະ ຈຸດກັບໂຕໄລຍະສັ້ນກໍຄືໂອກາດຊະນະມີປະມານ 80 ຫາ 90 ເປີເຊັນເລີຍ ແຕ່ຈະຕ້ອງຈັບຈຸດໃຫ້ມັນດີ ຈະຕ້ອງຈັບຈຸດໃຫ້ມັນດີ ເຫັນບໍ່ ຈຸດນີ້ກໍຄືດຽວ ຈຸດນີ້ກໍຄືດຽວ ຕອນນັ້ນເປັນເທຣນຂາຂຶ້ນໄປເນາະ ແລ້ວສົມມຸດແທ່ງຕົວນີ້ ສົມມຸດແທ່ງຕົວນີ້ເປັນແທ່ງປິດ ພໍປິດໜຶ່ງແລ້ວເນາະ ແທ່ງລໍຖ້າເປັນຂຽວ ໃຫ້ຕາມຂາຍເນາະ ດຽວນີ້ໂອກາດຊະນະປະມານ 80 ເປີເຊັນ ແລ້ວຕອນທີ່ມັນເປັນເທຣນຂາລົງກໍຄືດຽວ ຕອນທີ່ມັນເປັນເທຣນຂາລົງກຳລັງຈະກັບໂຕເປັນເທຣນຂາຂຶ້ນກໍຄືດຽວ ເຫັນບໍ່ ປິດຂຽວໜຶ່ງ ຕົວນີ້ຖືວ່າເປັນແທ່ງປິດ ແລ້ວແທ່ງລໍຖ້າເປັນແດງ ໃຫ້ຕາມຊື້ໃນອໍເດີນີ້ ຊຶ່ງວິທີສັງເກດກໍຄືງ່າຍໆໂລດ ມັນຈະປ່ຽນແຕ່ສີນະ ມັນຈະປ່ຽນແຕ່ສີ ລັກສະນະມັນຄືກັນໝົດ ຕະຫຼາດຕົວນີ້ລັກສະນະມັນຄືກັນໝົດ ມັນຈະປ່ຽນແຕ່ສີ ມັນຈະຕ່າງຈາກວ່າມັນຈະຢູ່ໃນໂຊນຂອງເທຣນຂາຂຶ້ນ ຫຼືວ່າເທຣນຂາລົງ ແຕ່ຖ້າຫາກວ່າມັນຢາກຈະໃຫ້ມັນແບບຄອນເຟີມແບບ 100 ເປີເຊັນ ກໍຄືໃຫ້ມັນສ້າງແນວຮັບແນວຕ້ານ ຄືຈຸດນີ້ເນາະ ມັນໄດ້ສ້າງແນວຮັບ ກໍຄືແນວຮັບຢູ່ຈຸດນີ້ ມັນໄດ້ສ້າງແນວຮັບ ແລ້ວແທ່ງຕົວນີ້ນະ ແທ່ງແບບ ແທ່ງຈຳພວກເນີ້ຍ ກໍຄືແທ່ງປິດຕົວນີ້ຕ້ອງເປັນແທ່ງຄົນຕີ ແລ້ວແທ່ງລໍຖ້າຕົວເສຍຕ້ອງເປັນແທ່ງຍາວ ຖ້າເປັນແບບນີ້ໂອກາດຊະນະແຮງຫຼາຍ ຖ້າເປັນແບບນີ້ ຕົວນີ້ກໍຄືຈະເປັນຈຸດກັບໂຕໄລຍະສັ້ນທີ່ແມ່ນຍຳທີ່ສຸດທີ່ຂ້ອຍເຄີຍໃຊ້ແຫຼະ ທີ່ຂ້ອຍໃຊ້ເທຣດສ້າງກຳໄລທຸກມື້ ແລະ ມື້ນີ້ກໍຄືກຳໄລໄປງາມໆເນາະ ກຳໄລໄປງາມໆ ມື້ນີ້ກຳໄລໄປງາມໆ ດຽວລວມເບິ່ງກຳໄລລວມໆມື້ນີ້ເນາະ ກຳໄລລວມໆມື້ນີ້ກໍຄືຢູ່ທີ່ 400 ຫຼຽນ ກຳໄລລວມໆມື້ນີ້ຢູ່ທີ່ 400 ຫຼຽນເນາະ ແຕ່ວ່າມື້ວານກໍໄດ້ກຳໄລຫຼາຍຢູ່ເດ້ ມື້ວານກໍໄດ້ກຳໄລຢູ່ ຕົວນີ້ເປັນມື້ວານເນາະ ຂອງມື້ວານ ແຕ່ມື້ນີ້ກໍໄດ້ກຳໄລຢູ່ເນາະ ຖືວ່າໄດ້ກຳໄລຢູ່ ງາມໆເລີຍມື້ນີ້.